ແຕ່ລະເຮືອນມີລົດແບບນີ້ເດ້ພີ່ນ້ອງ ຫຼືວ່າກຽນນັ້ນເອງເນາະ. ນີ້ ງາມບໍ່ພີ່ນ້ອງ? ສຳລັບນ້ອງຕາຍຄິດວ່າມັນງາມເດ້ ເພາະວ່າເຮົາເປັນຄົນຍຸກໃໝ່ຫັ້ນນະ ກໍເລີຍບໍ່ເຄີຍເຫັນແບບນີ້ ມັນກໍແປກຫູແປກຕາແດ່ຈັກໜ້ອຍເນາະພີ່ນ້ອງ. ຖ້າວ່າສົ່ງໄປໄທນີ້ ປະມູນເບິ່ງພີ່ນ້ອງ ລາຄາເທົ່າໃດ? ອັນກຽນນີ້ເນາະ ຄັນນີ້ງາມສຸດຕາມທີ່ນ້ອງຕາຍເຄີຍເຫັນມາເລີຍ. ອັນເປັນເຮືອນກຽນ ສະບາຍດີ ສະບາຍດີ ສະຫວັດດີຈ້າ ພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕາຍສາວລາວຄືເກົ່າເດີພີ່ນ້ອງ. ມື້ນີ້ເນາະ ນ້ອງຕາຍຊິພາໄປຣີວິວບັນຍາກາດຢູ່ໃນບ້ານ ບ້ານຮາງແຮງໃຫ້ເບິ່ງເດີພີ່ນ້ອງ. ກະມື້ນີ້ກະຊິມີຄົນແດ່ຈັກໜ້ອຍ ເພາະວ່າບ້ານອື່ນເພິ່ນມາຜ່າປ່າເນາະ. ມື້ນີ້ກໍຄືເຂົາເຈົ້າຜ່າປ່າຢູ່ໜອງສະໂອພີ່ນ້ອງ ແລະຊິພາໄປຣີວິວເຮືອນເນາະພີ່ນ້ອງ ເຮືອນທີ່ບໍ່ມີຄົນອາໄສຢູ່ຫັ້ນນະ. ເອົາງ່າຍໆຄືເຮືອນຮ້າງຫັ້ນນະພີ່ນ້ອງ ແຕ່ກໍບໍ່ຮ້າງດອກ ບາງຄົນເພິ່ນກໍມາຢູ່ເນາະ ແຕ່ວ່າສ່ວນຫຼາຍພີ່ນ້ອງ ເຂົາເຈົ້າຊິໄປທຳງານຢູ່ປະເທດໄທແຫຼະ. ເຮືອນກໍຄືເປັນເຮືອນຮ້າງ ຫຼືວ່າເຮືອນທີ່ບໍ່ມີຄົນອາໄສຢູ່ເນາະ ກໍຄືຄົນບໍ່ຢູ່ຫຼາຍກວ່າຄົນທີ່ຢູ່ຫັ້ນນະ. ໂອເຄພີ່ນ້ອງ ດຽວນ້ອງຕາຍຊິພາໄປເບິ່ງເນາະ. ກ່ອນໄປຮັບຊົມ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕາຍເດີ ແລະຊິພາໄປຊົມບັນຍາກາດຢູ່ໜອງເນາະ. ນີ້ກໍຊິເປັນບ້ານຂອງນ້ອງຕາຍເອງເນາະພີ່ນ້ອງ ເຮືອນຫຼັງນີ້ບໍ່ມີຄົນຢູ່ເນາະ ມີກະອ້າຍຜູ້ໃຫຍ່ເພິ່ນເຂົ້າມາຢູ່ ຍາມກາງຄືນເພິ່ນຈະເຂົ້າມານອນເນາະ. ນີ້ເປັນເຮືອນເກົ່າແກ່ ຕັ້ງແຕ່ນ້ອງຕາຍເກີດມາກໍເຫັນເຮືອນຫຼັງນີ້ເລີຍພີ່ນ້ອງ ເຫັນຕັ້ງແຕ່ຍັງນ້ອຍຈົນອາຍຸ 19 ປີ ເຖົ້າປານນີ້ເນາະ. ໄລ່ອອກມາຢູ່ນາປະມານ 2-3 ປີເດ້ພີ່ນ້ອງ. ຢູ່ນານີ້ກໍມີຄວາມສຸກຄືກັນ ເຖິງມັນຊິຄັບຖີ່ ແຕ່ວ່າມັນບໍ່ຄັບໃຈເນາະ. ຢູ່ບ້ານນີ້ກໍຄືຍົວໆເດ້ພີ່ນ້ອງ ຄົນກໍບໍ່ຫຼາຍດອກ ແຕ່ວ່າສຽງປາກມັນດັນກັນເນາະ. ກໍຄືນ້ອງຕາຍພາກສຽງໄປໄດ້ເດ້ພີ່ນ້ອງ ແຕ່ວ່າສຽງມັນຫາຍກໍເລີຍມາພາກໃໝ່. ອັນນີ້ເຮືອນຫຼັງນີ້ກໍຊິເປັນເຮືອນຮ້າງເດີພີ່ນ້ອງ ເຮືອນຮ້າງເກືອບວ່າເບິດໝູ່ບ້ານໄດ້ນະ ຄົນຢູ່ປະມານສີ່ຫ້າຫຼັງ ຕິດກັນນີ້ກໍຊິເປັນເຮືອນຮ້າງຄືກັນເນາະ. ມີແຕ່ເດັກນ້ອຍເຂົາຂີ່ລົດເມືອເຮືອນ ນີ້ກໍຊິເປັນເຮືອນຮ້າງ. ຕັ້ງແຕ່ຄາວນ້ອງຕາຍຢູ່ບ້ານແຕ່ກີ້ ແຕ່ສະໄໝ 5-6 ປີຫຼັງຫັ້ນແມ່ນມີຄົນເດ້ພີ່ນ້ອງ ແຕ່ວ່າຕອນນີ້ບໍ່ມີແລ້ວເນາະ. ເພິ່ນກະໄປເຮັດງານຢູ່ໄທ ແລ້ວກະໄດ້ເງິນມາສ້າງບ້ານ ແຕ່ວ່າສ້າງບ້ານນີ້ເພິ່ນຊິອອກໄປສ້າງແຖວຖະໜົນເນາະພີ່ນ້ອງ ໄປສ້າງແຖວຖະໜົນ ແຖວກະລາງບ້ານແນວນີ້ກໍມີແຕ່ເດັກນ້ອຍ ເດັກນ້ອຍຂຶ້ນໄປຫຼິ້ນເຮືອນເພິ່ນເດ້ພີ່ນ້ອງເອີຍ. ບໍ່ມີຊັບສິນ ບໍ່ມີອີ່ຫຍັງ ຂະໜາດກຸນແຈບ້ານເພິ່ນຍັງບໍ່ໃສ່ເນາະ ເດັກນ້ອຍຂຶ້ນໄປຫຼິ້ນບັກດີເສີຍ. ນີ້ກໍຄືແຖວໝູ່ບ້ານຊິມີຕົ້ນກ້ວຍ ມີຮົ້ວອີ່ຫຍັງແບບນີ້ເດ້ພີ່ນ້ອງ. ເຊື່ອນ້ອງຕາຍໄປອ່ານຄອມເມັນທີ່ຝັ່ງໄທ ເພິ່ນກໍວ່າ ເໝືອນທີ່ຝັ່ງໄທ 5 ປີຫຼັງ ເບິ່ງຕິ ບ້ານນ້ອງຕາຍຈະມັນອັນນີ້ເບິດ ໄມ້ກໍຈັກອອກໄປໃສເບິດພີ່ນ້ອງເອີຍ. ເຮືອນຫຼັງນີ້ຄັນຂາຍນີ້ກໍຄືຊິບໍ່ມີຄົນຊື້ນະ. ມີຫ້ອງນ້ຳນຳເດ້ພີ່ນ້ອງ ເຮືອນນ້ອງຕາຍ ມີຫ້ອງນ້ຳນຳ. ນີ້ເຮືອນຂ້າງໆນີ້ກໍຊິເປັນເຮືອນເຂົາເຮັດໃໝ່ ໄດ້ປະມານ 10 ປີແລ້ວເນາະ. ແຕ່ວ່າເຮືອນນ້ອງຕາຍຫັ້ນ ບາງມື້ກໍບໍ່ມີຄົນຢູ່ເດ້ພີ່ນ້ອງ ເຂົ້າໄປຍາມກາງຄືນນີ້ຂົນລຸກເດ້ພີ່ນ້ອງ. ມັນແບບວ່າ ມັນເປັນຕາຢ້ານຫັ້ນນະ ເພາະວ່າມັນບໍ່ມີຄົນ. ນີ້ກໍຄືຫຼັງນີ້ທີ່ນ້ອງຕາຍຊີ້ ເຮືອນກຳລັງກໍ່ໃໝ່ນີ້ມີຄົນຢູ່ ແຕ່ວ່ານີ້ນີ້ບໍ່ມີເນາະ ສອງຫຼັງຕິດກັນນີ້ບໍ່ມີຄົນຢູ່ເດ້ພີ່ນ້ອງ. ອັນນີ້ເປັນໝູ່ບ້ານບ້ານນ້ອງຕາຍເອງ ບາງຄົນເພິ່ນກະເຂົ້າມາຫາເອົາຂອງ ລົດນີ້ແມ່ນເຂົາຈອດໄວ້ຊື່ໆເນາະ. ເຮືອນຫຼັງນີ້ແມ່ນມີ ເພາະວ່າລູກລາວໄປໄທ ມາສ້າງບ້ານຢູ່ແຖວໝູ່ບ້ານເນາະ. ອີກບໍ່ດົນນ້ອງຕາຍເຊື່ອວ່າມັນຊິກາຍເປັນໝູ່ບ້ານຮ້າງແບບຖາວອນເລີຍຫັ້ນນະພີ່ນ້ອງ. ເພາະວ່າຫຍັງຮູ້ບໍ່? ຄົນທະຍອຍອອກໄປແຖວສາຍທາງເນາະ. ສາຍທາງນີ້ກໍຄືແບບບ່ອນນ້ອງຕາຍສ້າງບ້ານນີ້ເປັນສາຍທາງ ມັນຊິລຽນກັນໄປເລີຍ. ຊ່ວງນີ້ ໂອ້ ຄົນສ້າງບ້ານຫຼາຍພີ່ນ້ອງ ແຖວສາຍທາງ ແຖວອີ່ຫຍັງເນາະ. ນີ້ ຂ້າງໆນີ້ກໍເປັນເຮືອນຮ້າງ ເຮືອນໂຕນີ້ເຂົາເຈົ້າເຮັດແລ້ວແຫຼະ ແຕ່ວ່າເຂົາເຈົ້າບໍ່ຢູ່ ເຂົາເຈົ້າໄປທຳງານຢູ່ຝັ່ງໄທແຫຼະ ສົ່ງເງິນມາໃຫ້ຊ່າງເພິ່ນເຮັດໃຫ້ເນາະ. ຈົນເທົ່າປານນີ້ຍັງບໍ່ທັນໄດ້ມາ ບ້ານເສັດເບິດແລ້ວເດ້ພີ່ນ້ອງ ຂຶ້ນບ້ານຂຶ້ນຫຍັງແລ້ວ ແຕ່ວ່າເພິ່ນບໍ່ທັນມາ ເພາະວ່າເພິ່ນໜ້າຈະຫາເງິນຊື້ລົດອີກເນາະພີ່ນ້ອງ. ຫຼັງນີ້ສອງຫຼັງຕິດກັນນີ້ກໍແມ່ນໄດ້ຈາກລູກລາວໄປທຳງານຢູ່ຝັ່ງໄທ. ປັດຈຸບັນນີ້ແມ່ນບໍ່ມີຄົນຢູ່ແລ້ວ ເພາະວ່າພໍ່ແມ່ເຂົາເສຍເບິດຫັ້ນນະ. ພໍ່ແມ່ເພິ່ນເສຍແລ້ວ ເພິ່ນກໍໄປທຳງານຢູ່ຝັ່ງໄທ. ນ້ອງຕ່າຍເຊື່ອໄດ້ວ່າຄົນໃດໄປໄທນີ້ບໍ່ຢາກມາ ເຫັນເງິນເຫັນຄຳ ເຫັນອີ່ຫຍັງ ເຫັນຄວາມຈະເລີນຫຼາຍພີ່ນ້ອງ. ນີ້ເຮືອນຫຼັງນີ້ນີ້ກະເອື້ອຍນາງນ້ອຍລາວໄປໄທເນາະ. ເບິ່ງແດ່ຕິພີ່ນ້ອງ ປະຕູກະເປີດໄວ້ ຄັນວ່າມີໂຈນມີຫຍັງກະແມ່ນເສັດຂອງເດີ. ນ້ອງຕ່າຍກະພາໄປເບິ່ງ ນີ້ຕິດກັນນີ້ ຂ້າງໆກັນນີ້ກະແມ່ນລູກລາວໄປໄທເດ້ພີ່ນ້ອງ. ເຮືອນຫຼັງສີຂີ້ເຖົ້ານີ້ເນາະ ປະໃຫ້ພໍ່ເຮັດ ຄືນ້ອງຕ່າຍເຄີຍມາຖ່າຍຫັ້ນແຫຼະ ປະໃຫ້ພໍ່ເພິ່ນຈ້າງຊ່າງເຮັດໃຫ້ພໍ່ຢູ່ ແຕ່ວ່າລູກຫັ້ນບໍ່ທັນມາ ຍັງຫາເງິນຢູ່. ຂ້າງໆກັນນີ້ກະແມ່ນລູກລາວໄປໄທ ໄດ້ບ້ານໄດ້ເຊົາ. ໂອ້ຍ ສ່ວນຫຼາຍມີແຕ່ຄົນໄປໄທນະພີ່ນ້ອງ. ນີ້ຫຼັງສີແດງນີ້ກະແມ່ນ ນ້ອງຕ່າຍອັດເອົາສຽງແມ່ລາວເວົ້າຢູ່ ແຕ່ວ່າບໍ່ຮູ້ວ່າເປັນຫຍັງເນາະ ຄລິບນ້ອງຕ່າຍຖ່າຍໄປຢູ່ຊື່ໆກະຫາຍພີ່ນ້ອງເອີຍ. ກະຢ່າຟ້າວເບື່ອກັນເດີພີ່ນ້ອງ ພະຍາຍາມຖ່າຍຄລິບໃນຊ່ວງນີ້ກະຢາກໄປຫາ ຢາກໄປໄທເນາະພີ່ນ້ອງ. ໃຈໜຶ່ງກະຢາກໄປໄທ ໃຈໜຶ່ງກະຢາກໄປຫຼິ້ນວັງວຽງເນາະ. ນີ້ຄືຜູ້ເຖົ້າເພິ່ນນີ້ ເພິ່ນຊິນອນຢູ່ກະລາງແບບນີ້ແຫຼະເນາະ ນອນຢູ່ກະລາງ. ອັນນັ້ນເພິ່ນນອນເວົ້າໂທລະສັບນະພີ່ນ້ອງ ເວົ້າໂທລະສັບກັບລູກເພິ່ນ ລູກເພິ່ນໂທມາແຕ່ຝັ່ງໄທເນາະ. ນີ້ກະຊິເປັນເຮືອນຫຼັງເກົ່າເຂົາເຈົ້າ ເຂົາເຈົ້າສ້າງໄວ້. ອອກໄປທາງນີ້ກະຊິເປັນບັນຍາກາດທົ່ງໄຮ່ທົ່ງນາ ວິວຫັ້ນດີຢູ່ ແຕ່ວ່າມັນ ໝູ່ບ້ານມັນຄັບມັນແຄບຫັ້ນນະພີ່ນ້ອງ. ແລ້ວກະບໍ່ຮູ້ວ່າຄົນບໍ່ນິຍົມຢູ່ຄືນ້ອງຕ່າຍ ຕອນຍັງນ້ອຍ ໂອ້ຍ ມີຄວາມສຸກຂະໜາດໃດຢູ່ບ້ານ ເພິ່ນກະລ້ຽງເປັດລ້ຽງໄກ່ຄືຈັ່ງຊີ້ແຫຼະພີ່ນ້ອງ. ນີ້ລ້ຽງເປັດລ້ຽງໄກ່ເນາະ. ດຽວນີ້ກະເຂົາເຮັດນາແຊງ ເຂົ້າກະເລີ່ມງາມແລ້ວພີ່ນ້ອງເອີຍ. ເຂົາເຈົ້າເຮັດນາແຊງ ເຂົາຫວ່ານເອົາເດ້ນີ້ ເຂົາເຈົ້າຫວ່ານເອົາເນາະ. ມື້ນີ້ກະເປັນມື້ຜ່າປ່າ ນ້ອງຕ່າຍໄປບໍ່ທັນ ວ່າຊິໄປຜ່າປ່ານຳເຂົາ ແຕ່ວ່າໄປບໍ່ທັນ. ນີ້ເປັນໝູ່ບ້ານບ້ານຮາງແຫ້ງ ເມືອງຄົງເຊໂດນ ແຂວງສາລະວັນເຮົາເອງເນາະ ເປັນໝູ່ບ້ານຂອງນ້ອງຕ່າຍ. ກະພາຍ່າງໄປຕາມກັບບ້ານ ເຫັນບໍ່ພີ່ນ້ອງ ບໍ່ສູ່ເຫັນຄົນແມ່ນບໍ່? ບໍ່ເຫັນແນ່ນອນ ເພາະວ່າຄົນບໍ່ຢູ່. ຖ້າວ່າເຫັນນີ້ມີແຕ່ຜູ້ເຖົ້າກັບເດັກນ້ອຍເດີພີ່ນ້ອງ ທີ່ເພິ່ນຢູ່ນີ້ ເຫັນບໍ່? ແຕ່ກະລາງ ແຕ່ກະລາງບໍ່ມີຄົນເດ້. ພຸ້ນ ເພິ່ນເຮັດສ້າງບ້ານໄວ້ ຄົນນີ້ແຕກຕ່າງກັນຫຼາຍນະ ເພາະວ່າມັນກະຢູ່ເຂດຊົນນະບົດແດ່ເນາະພີ່ນ້ອງ. ບ້ານນີ້ກະມີແຕ່ບ້ານໄມ້ແບບນີ້ແຫຼະ ບ້ານໄມ້ ແລ້ວກະກໍ່ເຮືອນກໍ່ໜ້ອຍໜຶ່ງເນາະ. ນ້ອງຕ່າຍພາເບິ່ງກະ ໂອ້ຍ ບໍ່ມີຄົນດອກ. ເຮືອນຫຼັງນີ້ນີ້ກະບໍ່ມີເຈົ້າຂອງ ເຈົ້າຂອງເພິ່ນເສຍຊີວິດແລ້ວເນາະ. ນີ້ກະຊິເປັນຮົ້ວ ຄົນລາວນີ້ນິຍົມເຮັດຮົ້ວແບບນີ້ເດ້ພີ່ນ້ອງ ເພາະວ່າມັນບໍ່ເປືອງເງິນຫັ້ນນະ. ມີແຕ່ໃຊ້ຄວາມສາມາດ ແລະ ໃຊ້ແຮງເອງເນາະ. ນີ້ກະຊິເປັນບ້ານນ້ອງຕ່າຍຄືເກົ່າຫັ້ນແຫຼະພີ່ນ້ອງ ກ່ຽວໄປກັບມາ ກ່ຽວໄປກັບມາຢູ່ ເພາະວ່າໝູ່ບ້ານມັນກະບໍ່ໄດ້ໃຫຍ່ປານໃດເນາະ. ມີເຮືອນຢູ່ປະມານ 50-60 ຫຼັງນີ້ແຫຼະ. ຖ້າໄປຖ່າຍເບື້ອງນັ້ນກະບໍ່ມີນະ ບໍ່ສູ່ມີຄົນພີ່ນ້ອງເອີຍ. ຄົນເຂົາເຈົ້າບໍ່ຢູ່. ບາງເທື່ອນ້ອງຕ່າຍຍັງບໍ່ຫານເດ້ ຂີ່ລົດເຂົ້າມາຜູ້ດຽວ. ຄັນວ່າຍາມ 6 ໂມງລົງມາເດ້ເນາະ. ທາງເນາະ ທາງໄປໝູ່ບ້ານ ແຕ່ລະບ້ານ ແຕ່ລະບ້ານ. ແຖວນີ້ເຂົາຈະຜ່າປ່າເດ້ພີ່ນ້ອງ. ຄົນແຖວໜອງເນາະ ເຂົາຜ່າປ່າຫຼາຍຫຼາຍ. ເປັນໄດ້ວະ ແຖວນີ້ກະຊິທາງດີແດ່ຈັກໜ້ອຍ ເພາະວ່າມັນເປັນເຂດທີ່ແບບວ່າຄົນຢູ່ຫຼາຍຫັ້ນນະພີ່ນ້ອງ. ກະຍອກ ກະຍອກ ນີ້ເນາະພີ່ນ້ອງ ແຕ່ກະລາງເຮືອນນີ້ຊິມີກຽນແບບນີ້ເນາະ ກຽນແບບແຕ່ຄາວດຶກດຳບັນ ຄາວໂບຮານຫັ້ນນະພີ່ນ້ອງ. ນີ້ ເພິ່ນຍັງອະນຸລັກໄວ້ຢູ່ເດີ. ນີ້ໆໆ ຖ້າວ່າຂາຍຢູ່ໄທນີ້ ຊິໄດ້ລາຄາເທົ່າໃດພີ່ນ້ອງ? ກຽນແບບນີ້ ອັນນີ້ແມ່ນເຂົາເຈົ້າທາສີເນາະ ລົງສີ. ໂອ້ຍ ລົງສີ ທາສີເນາະ ມັກງາມໆເດ້. ໂຕນີ້ແບບຍັງດີໆຢູ່. ຍັງດີໆເນາະ ແລ້ວກະເທິງໃຫຍ່ເທິງງາມເດ້ ດຳນີ້. ຖ້າວ່າເອົາໄປຂາຍຢູ່ປະເທດໄທໄດ້ລາຄາເທົ່າໃດພີ່ນ້ອງ ແບບນີ້? ນ້ອງຕາຍເຫັນເພິ່ນຄອມເມັນມາຫຼາຍວ່າຢາກໄດ້ເນາະ ແຕ່ວ່າມັນໜ້າຈະສົ່ງບໍ່ໄດ້ຕິ. ນີ້ກໍຄືເຈົ້າຂອງເພິ່ນ ເພິ່ນບໍ່ຂາຍ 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 ເພິ່ນອະນຸລັກໄວ້. ເຮືອນຫຼັງນີ້ກໍບໍ່ມີຄົນອາໄສຢູ່ເດີພີ່ນ້ອງ ຫຼັງນີ້ກໍບໍ່ມີຄົນຢູ່ນີ້ ແລະ ຫຼັງນີ້ກໍບໍ່ມີຄົນຢູ່ ແຕ່ວ່າຫຼັງນີ້ນີ້ມີອີກຄົນ ນີ້ກໍຄືເຈົ້າຂອງກຽນເພິ່ນເນາະ. ເປັນຫຍັງຄືວ່າບໍ່ຂາຍກຽນ? ບໍ່ຂາຍ ອະນຸລັກໄວ້ຂອງເກົ່າແກ່. ໂອ້ ເພິ່ນອະນຸລັກເດີພີ່ນ້ອງ. ເຂົາເຈົ້າໃຫ້ລາຄາ 50,000 ຂາຍບໍ່? ຈັ່ງວ່າ ຄິດເບິ່ງກ່ອນ. ໂອ້ ເຂົາເຈົ້າວ່າ 50,000 ຂາຍໄໝ ເຂົາວ່າ 50,000 ພຸ້ນໃດ໋ ຄິດດີໆເດ້ ຄິດເບິ່ງກ່ອນນັ້ນລະເນາະ. ແຕ່ວ່າບໍ່ຮູ້ວ່າເຂົາເຈົ້າຊິເວົ້າຫຼິ້ນຫຼືເວົ້າອີ່ຫຼີ. ຄົນບ້ານເຮົານີ້ເຂົາລັກໄປໄທຫຼາຍບໍ່? ໄປຫຼາຍ. ຄືເຮືອນຫຼັງນີ້ນີ້ ເຮືອນຮ້າງເນາະ ເອື້ອຍບອນເນາະ. ເອື້ອຍບອນເພິ່ນວ່າ ເອື້ອຍ ເຮືອນຮ້າງ ເຂົາເຈົ້າອອກໄປຢູ່ນາຢູ່ໄຮ່ ເຂົາເຈົ້າ ເອື້ອຍຍອງເນາະ. ນີ້ເຮືອນໃຜນີ້ ເອື້ອຍຍອງນັ້ນ? ເຮືອນອູ້ໝາຍນີ້ ໝາຍສຸດນີ້. ໂອ້ ເຂົາບໍ່ຢູ່ບໍ່? ເຂົາອອກໄປຢູ່ນາ. ໂອ້ ໄປໃສປະ? ຊິໄປໃສ? ໂອ້ ເຮັດຫຍັງຢູ່ບັດນີ້? ນີ້ເນາະພີ່ນ້ອງ ເຈົ້າຂອງເພິ່ນກໍຄືວ່າບໍ່ຂາຍ. ອັນນີ້ເປັນກຽນໃຜ? ກຽນພໍ່ອີ່ແຫຼະ ກຽນພໍ່ກຽນແມ່. ໂອ້ ກຽນແຕ່ພໍ່ແຕ່ແມ່. ເຈົ້າເຄີຍຂີ່ບໍ່ແບບນີ້? ເຄີຍເລີຍ. ເຄີຍຂີ່ ເອົາອີ່ຫຍັງຂີ່? ຮະ ກະໃສ່ກະງົວແກ່. ໂອ້ ເອົາງົວແກ່ ເອົາກະຂີ່ບາດນີ້. ດຽວໃຜໃຫ້ລາຄາເອື້ອຍເພິ່ນ 50,000 ໃຫ້ເພິ່ນຄິດກ່ອນເດີພີ່ນ້ອງ. ນີ້ ແຕ່ວ່າມັນງາມອີ່ຫຼີໄດ໋ຫຼັງນີ້ ອັນນັ້ນກຽນຄັນນີ້. ນີ້ຄື ໂອ້ ນີ້ເນາະ ນີ້ພີ່ນ້ອງ ເຮືອນຫຼັງນີ້ບໍ່ມີຄົນອາໄສຢູ່ ຫຼັງນີ້ກໍບໍ່ມີຄົນ. ປະດີລາວຢູ່ບໍ່ວະ ເອື້ອຍຍອງ? ເຮືອນຫຼັງນີ້ຖ້າເຂົ້າໄປໄດ້ນີ້ ແຮງຄັກເລີຍ ໂບລານຄັກອີ່ຫຼີເຮືອນຫຼັງນີ້. ພຸ້ນຫຼັງນັ້ນເນາະ ເຂົ້າໄປໃນນັ້ນ. ໂອເຄພີ່ນ້ອງ ດຽວຊິໄປຫາເບິ່ງເຂົາຜ່າປ່າກ່ອນເນາະ. ກະສຳລັບຄລິບນີ້ກະຊິຈົບພຽງສ່ຳນີ້ເດີ ພົບກັນໃໝ່ຄລິບໜ້າ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕາຍແດ່ເດີ. ບາຍບາຍ.